ມີຄົນບອກວ່າໃຫ້ແນະນຳໂຮງໝໍທີ່ພາແມ່ມາປົວແດ່. ໂຮງໝໍທີ່ປາປູພາແມ່ມາປົວຊື່ວ່າໂຮງໝໍເປັນຫວຽດອຸງບົວຮາໂນຍ. ຈັກເວົ້າຖືກບໍ່ຖືກກໍບໍ່ຮູ້ເດີ ແຕ່ວ່າໂຮງໝໍນີ້ເນາະ ພີ່ນ້ອງພາມາ ພໍດີຢູ່ເຂດຮາໂນຍເລີຍ ເຊິ່ງເຂົາເຈົ້າວ່າມັນມີຫຼາຍແຫ່ງຢູ່ເນາະ ແຕ່ມັນກໍຂຶ້ນກັບຄວາມສະດວກຂອງເຮົາວ່າເຮົາຈະໄປບ່ອນໃດ. ແຕ່ເທົ່າທີ່ຮູ້ມາ ເພິ່ນບອກວ່າມາບ່ອນນີ້ເລີຍ. ໃນກໍລະນີທີ່ຮູ້ວ່າຄົນເຈັບເປັນກ່ຽວກັບມະເຮັງແລ້ວ ເຮົາກໍເລີຍເລືອກມາໂຮງໝໍສະເພາະດ້ານເລີຍ. ຄືມາຕອນແລກເຮົາກໍເອົາໃບນຳສົ່ງມາບ່ອນສຸກເສີນກ່ອນ ແລ້ວເພິ່ນກໍກວດສຸຂະພາບ ກວດນັ້ນນີ້ນີ້. ຫຼັງຈາກນັ້ນເຮົາກໍໄດ້ກອກຂໍ້ມູນຍິນຍອມຮັບການປິ່ນປົວ. ຄົນລາວເຮົາມີໃຜຮູ້ຈັກແດ່ ແລະ ໃຜເຄີຍມາປົວຢູ່ນີ້ແດ່? ຄືປາບູກໍມາຄັ້ງແລກເນາະ. ໂຮງໝໍນີ້ກໍຖືວ່າໃຫຍ່ເຕີບ. ຄົນທີ່ມາສ່ວນໃຫຍ່ກໍຈະເປັນກ່ຽວກັບໂລກໂຕນີ້ໂດຍສະເພາະເລີຍ. ເຊິ່ງເພິ່ນກໍປົວກ່ຽວກັບມະເຮັງໂດຍຕົງເລີຍ. ໃຜທີ່ເປັນກ່ຽວກັບມະເຮັງປອດ, ມະເຮັງຕ່ອມນ້ຳເຫຼືອງ ຫຼື ມະເຮັງຕັບ, ມະເຮັງປາກມົດລູກ ຫຼື ມະເຮັງອື່ນໆ ເພິ່ນກໍສາມາດປົວໄດ້. ມາເລີ່ມແລກເນາະ ເພິ່ນກໍຈະມີການເຮັດຊີທີສະແກນ, ເອໂກ ແລ້ວກໍສ່ອງໄຟຟ້າເບິ່ງ. ອັນນີ້ກໍເປັນການສ່ອງໄຟຟ້າຮອບທີສອງຂອງອີ່ແມ່ແລ້ວ. ບອກເລີຍຄົນມານະ ແຕ່ລະມື້ໂຄດຫຼາຍເລີຍ ແລ້ວກໍຢູ່ຄົບທິດປາຍແລ້ວເນາະ. ຄືຂັ້ນຕອນໃນການປິ່ນປົວກໍມີຫຼາຍເລີຍ ເຊິ່ງແຕ່ລະມື້ເພິ່ນກໍມີແພດມີພະຍາບານຄອຍມາເບິ່ງ ແລ້ວກໍໃຫ້ເຮົາກິນເຂົ້າຕົງເວລາ ໃສ່ນ້ຳໃສ່ຢາໃຫ້ຕະຫຼອດ. ສ່ວນເຂົ້າແມ່ນເຮົາຊື້ກິນເອງເດີ. ຫ້ອງພິເສດຂອງເພິ່ນເນາະ ຈະມີຢູ່ສອງແບບ ແບບລວມ ແລ້ວກໍແບບສ່ວນໂຕ. ແບບລວມກໍຊິຢູ່ນຳກັນ 10 ປາຍຄົນ ແບບສ່ວນໂຕກໍຊິມີສາມຕຽງເນາະ ແຕ່ວ່າເຮົາກໍບໍ່ສາມາດນອນຕຽງຄົນເຈັບໄດ້ເດີ. ເພິ່ນກໍຈະມີຕຽງສະເພາະໃຫ້ອີກ ໃຫ້ເຮົານອນເຝົ້າໄດ້ຄົນດຽວ. ຄ່າຫ້ອງມື້ໜຶ່ງກໍຕົກຢູ່ລາຄາ 1,300,000 ດົງ. ໃນຫ້ອງກໍຈະມີໂທລະທັດ ມີຫ້ອງນ້ຳ ກໍຖືວ່າສະອາດອີ່ຫຼີເນາະ ເພິ່ນອະນາໄມດີແຮງ. ປາບູກໍຈະປ່ຽນຜຽນກັບອີ່ພໍ່ ປ່ຽນກັນເຝົ້າຕອນເຊົ້າແລ້ວກໍຕອນແລງ. ຫຼັງຈາກທີ່ຈົບໄລຍະໜຶ່ງເນາະ ເພິ່ນກໍຈະໃຫ້ເຮົາພັກຜ່ອນ ແລ້ວຈຶ່ງກັບມາກວດຕາມທີ່ເພິ່ນນັດແຕ່ລະຮອບ. ບາງຄົນເພິ່ນກໍມາໃສ່ຢາມື້ໜຶ່ງສອງມື້ແລ້ວກໍກັບ. ຕອນນີ້ແມ່ກໍກຳລັງໃກ້ຊິຮອດຂັ້ນຕອນໃສ່ຄີໂມລະ. ດຽວມາເບິ່ງໄປເທື່ອລະໜ້ອຍເນາະວ່າອີ່ແມ່ຊິອາການດີຂຶ້ນ ແລ້ວກໍເປັນແນວໃດຕໍ່. ຝາກທຸກຄົນເປັນກຳລັງໃຈໃຫ້ແມ່ເຮົາແດ່ເດີ.